ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບລາຍການເພີ່ມພູນຄູນສ້າງ, ຊຶ່ງລາຍການນີ້ກໍໄດ້ນຳສະເໜີກ່ຽວກັບການປູກ ແລະ ການລ້ຽງຂອງພໍ່ແມ່ພີ່ນ້ອງຊາວກະສິກອນ ແລະ ມື້ນີ້ທາງລາຍການພວກເຮົາກໍໄດ້ເດີນທາງມາທີ່ພະແນກກະສິກຳປ່າໄມ້ແຂວງຊຽງຂວາງ, ຊຶ່ງຈະມາສຳພາດທາງທ່ານ ສົມສະໝອນ ຜະລິຈັນ ຊຶ່ງເປັນຫົວໜ້າພະແນກກະສິກຳ ແລະ ປ່າໄມ້ຂອງແຂວງຊຽງຂວາງເນາະ. ສະບາຍດີທ່ານ. ເຈົ້າ ສະບາຍດີ. ທຳອິດເບື້ອງຕົ້ນນີ້ຈະຂໍຮຽນຖາມທ່ານກ່ຽວກັບສະພາບຈຸດພິເສດຂອງການຜະລິດກະສິກຳຂອງແຂວງຊຽງຂວາງນີ້ມີຄືແນວໃດເນາະ? ກ່ອນອື່ນຂ້າພະເຈົ້າກໍຂໍແນະນຳກ່ຽວກັບເລື່ອງຈຸດພິເສດເນາະ ຂອງການຜະລິດຢູ່ໃນແຂວງຊຽງຂວາງຂອງພວກເຮົານີ້ ເອີ້ນວ່າແຂວງຊຽງຂວາງເປັນແຂວງໜຶ່ງທີ່ຕັ້ງຢູ່ທາງພາກຕາເວັນອອກສຽງເໜືອ ເຊິ່ງມີພູມອາກາດເປັນພູດອຍ ອາກາດເຢັນເນາະ ຕະຫຼອດປີ ແລະ ຖືວ່າເປັນແຂວງໜຶ່ງທີ່ມີຄວາມພິເສດຫຼາຍດ້ານ ເລື່ອງພູມສັນຖານ ຈະເປັນປ່າດົງດິບ ເຂດພູສູງລຽບທາງເບື້ອງຊາຍແດນຕາເວັນອອກ ແລ້ວກໍມີທົ່ງຫຍ້າເນາະ ຄ້າຍຄືທົ່ງຫຍ້າຊາວານາ. ເຈົ້າ ແລ້ວກໍນອກນັ້ນກໍຍັງມີພູພຽງເນາະ ທີ່ຄ້າຍໆຄືກັບທາງພູພຽງບໍລະເວນຫັ້ນ ຖືວ່າມີຫຼາຍພູມສັນຖານຂອງອາກາດທີ່ມັນລວມຕົວຢູ່ໃນແຂວງດຽວກັນກັບຂອງພວກເຮົາ. ເຈົ້າ ແລ້ວກໍມີພືດຄ່ອນຂ້າງວ່າທີ່ເປັນເອກະລັກສະເພາະແຫຼະ ຢູ່ໃນແຂວງຊຽງຂວາງຂອງເຮົາ ໂດຍສະເພາະກໍຊິມີທັງເຂົ້າໄກ່ນ້ອຍ, ສາຄູສັນ ແລ້ວກໍກາເຟ ແລ້ວກໍເໝາະສົມທີ່ສຸດກໍແມ່ນການລ້ຽງສັດໃຫຍ່ເປັນສິນຄ້າ ຕາມບຸລິມະສິດຂອງແຂວງ. ເຈົ້າ. ເຈົ້າ ກໍຖືວ່າສະພາບຈຸດພິເສດຂອງແຂວງຊຽງຂວາງນີ້ກໍສ່ວນຫຼາຍຈະເປັນທົ່ງຫຍ້າເນາະ ແລະ ກ່ຽວກັບຫຼັກໆແລ້ວທີ່ວ່າພູມສັນຖານຂອງເຮົາເປັນອັນນີ້ແລ້ວ ສຳລັບການປູກການລ້ຽງນີ້ ແມ່ນຕົວໃດມີການຂະຫຍາຍຕົວຫຼາຍກ່ອນກັນ ສຳລັບທັງສອງດ້ານ? ເຈົ້າ ຊັ້ນອີງໃສ່ສະພາບທ່າແຮງຕ່າງໆຫັ້ນເນາະ ທາງເບື້ອງຂະແໜງກະສິກຳພວກເຮົານີ້ກໍໄດ້ສົມທົບກັບກະຊວງກະສິກຳປ່າໄມ້ ກໍຄືສະຖາບັນຄົ້ນຄວ້າກະສິກຳປ່າໄມ້ແຫ່ງຊາດຫັ້ນ ເພື່ອວ່າເຮົາຈະເລືອກຊະນິດພືດແນວໃດທີ່ເໝາະສົມເປັນທ່າແຮງນະ. ນອກນັ້ນກໍແມ່ນອີງໃສ່ມູນເຊື້ອ ເຈົ້າ ຂອງແຂວງຊຽງຂວາງ. ຈັ່ງຊັ້ນຕະຫຼອດ 20 ກວ່າປີຜ່ານມານີ້ ຖືວ່າພວກເຮົາໄດ້ກຳນົດເອົາການລ້ຽງສັດໃຫຍ່ເປັນສິນຄ້ານີ້ ເປັນໝູ່ສິດທີໜຶ່ງ. ເຈົ້າ ກໍຍ້ອນວ່າມູນເຊື້ອຂອງຊາວຊຽງຂວາງນີ້ເຄີຍລ້ຽງສັດມາກ່ອນເນາະ ແລະ ກ່ອນສົງຄາມນີ້ ເຈົ້າ ຕາມທີ່ລຸ້ນພໍ່ທີ່ໄດ້ເວົ້າມາ ກໍເຮົາກໍມີສັດປະມານເກືອບ 300,000 ກວ່າໂຕເນາະ ຈະເປັນງົວເປັນຄວາຍຫັ້ນ. ເຈົ້າ ເນາະ ພາຍຫຼັງສົງຄາມແລ້ວ ພວກກໍຟື້ນຟູຄືນເນາະ. ປັດຈຸບັນນີ້ກໍຝູງສັດໃຫຍ່ພວກເຮົານີ້ກໍຖືວ່າປະມານ 300,000 ເຈົ້າ ເນາະ 300,000 ກວ່າໂຕ ແລ້ວກໍຖືວ່າໄດ້ສ້າງລາຍຮັບເນາະ ໃຫ້ແກ່ພໍ່ແມ່ປະຊາຊົນ. ຈັ່ງຊັ້ນເບື້ອງຂະແໜງກະສິກຳໄທເຮົາກໍສຸມໃສ່ເລື່ອງປັບປຸງແນວພັນ ໃຫ້ໄດ້ພັນດີຫັ້ນ ເຈົ້າ ເນາະ ອາຫານສັດ ການຄຸ້ມຄອງເລື່ອງພະຍາດ ແລະກະການຄຸ້ມຄອງຂາຍສົ່ງ. ນອກນັ້ນກໍຍັງເວົ້າເລື່ອງການຕະຫຼາດ ກ່ຽວກັບລ້ຽງສັດໃຫຍ່. ນອກຈາກນັ້ນກໍໄທເຮົາກໍມາສຸມໃສ່ໂຕເຂົ້າໄກ່ນ້ອຍນີ້ ເຈົ້າ ກໍໃຊ້ເວລາປະມານ 15 ປີເນາະ ໃນການວ່າສຶກສາເຮັດແນວໃດໃຫ້ຈະໄດ້ເປັນແຫຼ່ງຖິ່ນກຳເນີດ GI ຂອງເຂົ້າໄກ່ນ້ອຍຫັ້ນ ເຊິ່ງໄດ້ສຳເລັດແລ້ວປັດຈຸບັນນີ້ນະ. ເຈົ້າ ຖືວ່າເປັນສິນຄ້າໜຶ່ງທີ່ເປັນທີ່ນິຍົມຊົມຊອບຂອງພາຍໃນເຮົາແດ່ ແລະກະຕ່າງປະເທດ. ແລະປັດຈຸບັນນີ້ໄທເຮົາກໍກຳລັງສ້າງເປັນກຸ່ມ ເປັນສະຫະກອນ ແລະເປັນ ເອີ້ນວ່າກຸ່ມອະນຸລັກຕົ້ນກຳເນີດຂອງເຂົ້າໄກ່ນ້ອຍ ຫຼືວ່າຖິ່ນກຳເນີດຂອງເຂົ້າໄກ່ນ້ອຍຫັ້ນ. ເຈົ້າ ກໍຖືວ່າຍ້ອນສະພາບຈຸດພິເສດເນາະ ເຖິງວ່າແຕ່ລະແຂວງ ແຕ່ລະທ້ອງຖິ່ນນັ້ນຈະມີແຕກຕ່າງກັນ ຄືຊຽງຂວາງນີ້ກໍຄືເຮົາຮູ້ກັນດີເນາະ ເດັ່ນໆກໍແມ່ນເຂົ້າໄກ່ນ້ອຍ ນິຍົມຫຼາຍທີ່ສຸດນະ ເພາະເຂົ້າໄກ່ນ້ອຍເປັນຈຸດພິເສດອີ່ຫຼີເນາະ. ໃນການຈັດຕັ້ງປະຕິບັດເດ ໂດຍສະເພາະແມ່ນທາງດ້ານການຊີ້ນຳນຳພາການປູກການລ້ຽງໃຫ້ແກ່ຊາວກະສິກອນນີ້ ທາງພະແນກກະສິກຳ ແລະ ປ່າໄມ້ແຂວງໄດ້ປະຕິບັດຂຶ້ນແນວໃດ? ເຈົ້າ ສຳລັບໂຕການສົ່ງເສີມການປູກລ້ຽງສັດນີ້ ຖືວ່າເບື້ອງຂະແໜງກະສິກຳພວກເຮົາໄດ້ຮ່ວມກັບກົມສົ່ງເສີມກະສິກຳ ແລະ ສະຫະກອນເນາະ. ອັນທີໜຶ່ງແມ່ນນຳເອົາບັນດາເຕັກນິກຕ່າງໆນີ້ຂຶ້ນມາຖ່າຍທອດໃຫ້ຊາວກະສິກອນຫັ້ນ ເຈົ້າ ໂດຍການລົງຖ່າຍທອດເປັນກຸ່ມເນາະ ເປັນກຸ່ມ ເຈົ້າ ເປັນສະມາຄົມ ເປັນສະຫະກອນ. ປັດຈຸບັນນີ້ຫັ້ນ ປັດຈຸບັນນີ້ເຮົາກໍມີກຸ່ມຜະລິດນີ້ຄ່ອນຂ້າງຫຼາຍກວ່າໝູ່ເນາະ ກຸ່ມປູກກຸ່ມລ້ຽງນີ້ເກືອບ 500 ກຸ່ມ ແລະ ມີຫ້າສະຫະກອນເນາະ ທີ່ເຮັດວຽກກັບພວກເຮົານີ້. ພວກເຮົາກໍເນັ້ນໃສ່ເລື່ອງສ້າງຄວາມເຂັ້ມແຂງໃຫ້ແກ່ກຸ່ມນີ້ ໂດຍສະເພາະກໍແມ່ນການຝຶກອົບຮົມດ້ານເຕັກນິກ, ຝຶກອົບຮົມດ້ານການບໍລິຫານຈັດການກຸ່ມ, ຝຶກອົບຮົມເລື່ອງທຶນ ແລະກໍຝຶກເລື່ອງການຕະຫຼາດ. ເຈົ້າ ບັນຫາທຸກໆມື້ນີ້ແມ່ນສຳຄັນສຸດແມ່ນການຕະຫຼາດເນາະ. ແລະນອກນັ້ນພວກເຮົາກໍໄດ້ປະຊຸມຫຼາຍຝ່າຍ ຖືວ່າເອີ້ນຜູ້ປະກອບການທັງພາກລັດ ພາກເອກະຊົນນີ້ມາປະຊຸມກັນວ່າເຮັດແນວໃດເຮົາຊິສົ່ງເສີມຜົນຜະລິດກະສິກຳຂອງພວກເຮົານີ້ໃຫ້ມັນໄດ້ໄປຮອດສູ່ຕະຫຼາດເນາະ. ປັດຈຸບັນນີ້ກໍມີທາງສະມາຄົມນັກທຸລະກິດລາວຫັ້ນ ຄືຕະຫຼາດລາວຢູ່ວຽງຈັນ ຕະຫຼາດອົກຊີເນາະ ທາງນັ້ນເຂົາເຈົ້າກໍຂຶ້ນມາ ມາຊ່ວຍແທ້ເຮົາວ່າ ທາງເບື້ອງຕະຫຼາດຮັບ ເຮົາຮັບວ່າມີຄວາມຕ້ອງການແລ້ວ ຢູ່ທາງນະຄອນຫຼວງວຽງຈັນ. ເວົ້າແທ້ໆ ເຂົ້າເຮົານີ້ຮອດອັດຕະປືເນາະ. ເຈົ້າ. ເຂົ້າໄກ່ນ້ອຍນີ້ມີຂາຍຮອດອັດຕະປື. ເຈົ້າ. ແຕ່ວ່າພືດຜັກເຮົານີ້ ທີ່ຂ້າພະເຈົ້າຕິດຕາມນີ້ ອາດຈະຮອດສະຫວັນນະເຂດແລ້ວ ແລະ ຈຳນວນໜຶ່ງລະແມ່ນຂ້າມໄປທາງເບື້ອງແຂວງບຶງການ. ເຈົ້າ. ແລະກະນະຄອນຫຼວງວຽງຈັນນີ້ມີສະມາຄົມຂົນສົ່ງຜົນຜະລິດກະສິກຳນີ້ຊ່ວຍພວກເຮົານີ້ ມື້ໜຶ່ງປະມານ 50-60 ຖ້ຽວລົດເນາະ. ເຈົ້າ. ທີ່ສົ່ງໄປທາງຫຼວງພະບາງ, ບໍລິຄຳໄຊ, ນະຄອນຫຼວງວຽງຈັນ. ແລະໂຕນີ້ນີ້ມັນຊ່ວຍກະຕຸກຊຸກຍູ້ພວກເຮົາໃນການຜະລິດ. ປັດຈຸບັນນີ້ຖືວ່າຊາວກະສິກອນນີ້ມີຄວາມເຊື່ອໝັ້ນແຫຼະ ວ່າຜົນຜະລິດກະສິກຳເຮົານີ້ມັນຈະໄດ້ຂາຍເນາະ ແລະກະສ້າງລາຍຮັບໃຫ້ເຂົາເຈົ້າໄດ້. ເຈົ້າ. ກໍຖືວ່າຫຼັກໆກໍແມ່ນການສົ່ງອອກເນາະ. ເຈົ້າ. ການຕະຫຼາດເນາະເປັນຫຼັກ. ແລະສຳລັບວຽກງານການສົ່ງເສີມເດ ໃນແຕ່ລະດ້ານໃຫ້ແກ່ບັນດາເມືອງຕ່າງໆ ທີ່ຂຶ້ນກັບພະແນກກະສິກຳ ແລະປ່າໄມ້ຂອງເຮົາໄດ້ສົ່ງເສີມຂຶ້ນແນວໃດ? ເຈົ້າ, ສຳລັບການສົ່ງເສີມນີ້ ພວກເຮົາໄດ້ ທາງເບື້ອງວິຊາການລະແມ່ນພວກເຮົາໄດ້ຈັດເນາະ ບັນດາຂະແໜງການຂອງພະແນກກະສິກຳແຂວງນີ້. ເຈົ້າ. ລົງວາງແຜນຊ່ວຍເປັນປີ. ເປັນປີ 5 ປີ ອັນນີ້ລົງຊ່ວຍ. ເຈົ້າ. ແລະນອກນັ້ນພວກເຮົາກໍໄດ້ສົມທົບກັບກົມແຜນການຂອງກະຊວງກະສິກຳນີ້ ຈັດສັນບັນດາໂຄງການລົງທຶນຂອງລັດ ແລະກະໂຄງການຊ່ວຍເຫຼືອລ້າກູ້ຢືມຂອງຕ່າງປະເທດນີ້ເນາະ ເຂົ້າແຕ່ລະເມືອງນີ້ໃຫ້ມັນສະໝ່ຳສະເໝີ. ເຈົ້າ. ຕາມທ່າແຮງຫັ້ນເນາະ ແລະຖືວ່າຢູ່ແຕ່ລະເມືອງກໍມີບັນດາໂຄງການໄດ້ລົງຈັດຕັ້ງປະຕິບັດ. ນອກຈາກນັ້ນພວກເຮົາກໍອີງໃສ່ທ່າແຮງ ເປັນຕົ້ນວ່າຄືເມືອງຊາຍແດນ. ເຈົ້າ. ມັນຈະມີຕະຫຼາດຊາຍແດນ ຄືເມືອງນາແຮ່ນີ້ພິເສດໝູ່ເນາະ. ໃນ 52 ອາທິດນີ້ລະແມ່ນ ເອີ້ນວ່າໃນປີໜຶ່ງ 52 ອາທິດ ທຸກວັນທິດຈະມີຕະຫຼາດຊາຍແດນ. ຈັ່ງຊັ້ນພວກເຮົາລະສຸມໃສ່ເອົາຜົນຜະລິດກະສິກຳນີ້. ເຈົ້າ. ເພື່ອໄປຂາຍ ຂາຍໂດຍກົງເລີຍໂຕນີ້ນະ. ເນາະ ຈະບໍ່ມີການເກັບພາສີອາກອນ ຈະບໍ່ ເປັນການສົ່ງເສີມຜູ້ຜະລິດຢູ່ເມືອງແຄມຊາຍແດນນີ້. ເຈົ້າ. ແລະໃຫ້ທາງຜູ້ຊື້ທາງເບື້ອງທາງຫວຽດນາມມັນເອົາສິນຄ້າມາແລກປ່ຽນ. ຊາວຫວຽດນາມຫັ້ນສົນໃຈຜົນຜະລິດກະສິກຳຊຽງຂວາງນີ້ຄ່ອນຂ້າງຫຼາຍ. ເຈົ້າ. ບາງບ້ານເນາະ ກໍໄດ້ມີຜູ້ປະກອບການຫັ້ນມາຈອງເລີຍ. ເປັນຕົ້ນວ່າຫຼວງພະບາງນີ້ ຂໍຈອງ ເຈົ້າ ພືດຜັກຢູ່ບ້ານນີ້ເດີ. ເຈົ້າ. ນະຄອນຫຼວງວຽງຈັນ ອັນນີ້ຖືວ່າເຂົາເຈົ້າຫັ້ນຈອງເລີຍ ຖືວ່າເວລາເອົາສິນຄ້າໄປຂາຍ ແລ້ວກໍເອົາປັດໄຈການຜະລິດເປັນຝຸ່ນເປັນຫຍັງຄືນມາ. ເນາະ ອັນນີ້ເປັນ ເຈົ້າ ການແລກປ່ຽນກັນ ກໍເຫັນວ່າຂະບວນອັນນີ້ກໍຖືວ່າເປັນຂະບວນຟົດຟື້ນຢູ່ໃນ 2-3 ປີ ພາຍຫຼັງໂຄວິດມານີ້ ເອີ້ນວ່າ ເຈົ້າ ຈາກວິກິດຂອງໂຄວິດນີ້ ມັນມາສ້າງໂອກາດໃຫ້ທາງຊາວກະສິກອນຊຽງຂວາງນີ້ ສາມາດລືມຕາອ້າປາກໄດ້ແລ້ວ. ເຮົາກໍຮັບໃຊ້ຊ່ວງໂຄວິດແດ່ ແລ້ວກໍຊ່ວງກິລາແຫ່ງຊາດນີ້ເຮົາກໍພໍ ແລ້ວກໍ ເຈົ້າ ຊ່ວງນີ້ມີງານເທດສະການ ມີບຸນຕ່າງໆນີ້ ກໍຖືວ່າພໍ. ປັດຈຸບັນນີ້ຖ້າທຽບໃສ່ແຜນການຂອງຂະແໜງກະສິກຳພວກເຮົາແລ້ວຫັ້ນເນາະ ຖ້າທຽບໃສ່ການວາງແຜນ ເຮົາກໍສາມາດລື່ນເນາະ ລື່ນ 90 ເປີເຊັນຂອງແຜນການເນາະ. ແຕ່ວ່າທຽບໃສ່ວ່າ ໂອ້ ຄວາມຮຽກຮ້ອງຕ້ອງການແລ້ວ ຖືວ່າແຖວຍັງຈະໄດ້ບຸກບືນອີກພໍສົມຄວນ. ເຈົ້າ ກໍຍ້ອນວ່າເຮົາກໍຍັງມີພື້ນທີ່ດິນຢູ່ ເຮົາຍັງມີອາກາດຢູ່ ແຕ່ຜົນຜະລິດເຮົາກໍຍັງບໍ່ຫຼາຍ. ເຈົ້າ ເນາະ ຖ້າທຽບໃສ່ພາກເໜືອວ່າຫຼາຍແລ້ວ ແຕ່ວ່າທຽບໃສ່ບ່ອນອື່ນຫັ້ນ ເຮົາກໍຍັງນ້ອຍຢູ່. ຈັ່ງຊັ້ນພວກເຮົາຈະໄດ້ສຸມໃສ່ ໜຶ່ງແມ່ນການລົງທຶນເນາະ ໂດຍສະເພາະແມ່ນທຶນກະຕຸ້ນເສດຖະກິດຂອງລັດຖະບານຫັ້ນເນາະ. ເຈົ້າ ຕາມ 765 ຫັ້ນ ກໍຖືວ່າເພິ່ນກໍໄດ້ອອກທຶນກະຕຸ້ນໃຫ້ຫຼາຍ ບັນດາຟາມຜູ້ປະກອບການນີ້ ສາມາດນຳໃຊ້ເຂົ້າເຖິງແຫຼ່ງທຶນໂຕນີ້ໄດ້. ເຈົ້າ ແລະພວກເຮົາກໍພະຍາຍາມສົ່ງເສີມຜູ້ປະກອບການພາຍໃນນີ້ ລົງທຶນໃສ່ການສ້າງຕັ້ງຟາມ. ປັດຈຸບັນນີ້ເອີ້ນວ່າຟາມໄກ່ເພີ່ມຂຶ້ນ ຟາມໄກ່ໄຂ່ເພີ່ມຂຶ້ນ. ໄກ່ໄຂ່ນີ້ຖືວ່າເຮົານີ້ກຸ້ມພາຍໃນນີ້ 100 ເປີເຊັນ. ເຈົ້າ ແລ້ວສົ່ງອອກເຄິ່ງໜຶ່ງ. ເຈົ້າ ເນາະ ໄຂ່ ແລະດຽວນີ້ຫັ້ນເຮົາເລີ່ມສົ່ງເປັນໄກ່ທີ່ໝົດໄຂ່ແລ້ວນີ້ ເປັນໄກ່ຊີ້ນນີ້ ສົ່ງໄປຮອດບໍ່ແກ້ວ ຈຳປາສັກ ແລະກະຫົວພັນ. ກໍຄິດວ່າເປັນປີທຳອິດທີ່ ເຈົ້າ ໄທເຮົາສາມາດສົ່ງໄກ່ເປັນນີ້ອອກ ແລ້ວກໍເບື້ອງຫວຽດນາມນີ້ ເຂົາເຈົ້າກໍຂໍໄທເຮົາວ່າມື້ໜຶ່ງຂໍໃຫ້ໄດ້ 6,000 ໂຕ. ປັດຈຸບັນນີ້ຟາມໄກ່ນີ້ກຳລັງເພີ່ມຫຼາຍ. ເຈົ້າ ແລ້ວຕົວເຮົາຂາດແມ່ນໝູປັດຈຸບັນນີ້. ເນາະ ໝູນີ້ລະແມ່ນ ເມື່ອກ່ອນເຮົາມີຟາມແລ້ວມີພະຍາດແດ່. ເຈົ້າ ແລະດຽວນີ້ເຮົາໄດ້ນຳເຂົ້າ ໂອ້ ໂຕນີ້ຫຼາຍໆ ອາທິດໜຶ່ງກໍປະມານເກືອບ 600 ໂຕ. ຈັ່ງຊັ້ນ ກັບປາໜັງນີ້ເນາະ ຊຽງຂວາງຍັງຂາດປາໜັງ ແຕ່ວ່າປາເກັດ ປານິນນີ້ເຮົາກໍເລີ່ມທີ່ກຸ້ມແລ້ວ. ນອກຈາກນັ້ນການນຳເຂົ້າກໍຫຼີກລ່ຽງບໍ່ໄດ້ ຈຳນວນໜຶ່ງພວກເຮົາຍັງໄດ້ນຳເຂົ້າຢູ່ ເປັນຕົ້ນແມ່ນອາຫານທະເລ. ເຈົ້າ ເນາະ ອາຫານທະເລ ເຂົ້າຈ້າວເນາະ ເຂົ້າຈ້າວເພື່ອມາຜະລິດເປັນເສັ້ນເຝີຫັ້ນເນາະ ແປຮູບເປັນເສັ້ນເຝີຫັ້ນ. ໂຕນີ້ພວກເຮົາຈະໄດ້ສຸມໃສ່ຕື່ມເນາະ. ນອກຈາກນັ້ນກໍຍັງເປັນພວກຜັກບົ່ວຫົວໃຫຍ່ ຜັກທຽມຫົວໃຫຍ່ ແຕ່ເຮົາເຮັດໄດ້ແຕ່ຜັກທຽມຫົວນ້ອຍ. ເຈົ້າ ເນາະ ໂຕນີ້ກໍຖືວ່າເປັນຂະບວນຟົດຟື້ນເນາະ. ຖືວ່າປັດຈຸບັນນີ້ການແປຮູບເປັນຜັກທຽມດິບນີ້ກໍເລີ່ມມີເນາະ ຢູ່ໃນຂອງແຂວງຂອງພວກເຮົານີ້. ແລ້ວກໍເຂົ້ານາແຊງຫັ້ນ ຖືວ່າເຮົາເອົາເຂົ້າໄກ່ນ້ອຍນີ້ເລີຍເນາະ ເປັນພືດຊະນິດໜຶ່ງທີ່ວ່າເປັນເຂົ້າພື້ນເມືອງ ແລະ ສາມາດປູກຢູ່ນາແຊງຢູ່ເມືອງຄຳນີ້ໄດ້ ເຈົ້າ ເນາະ ແລະ ແຕ່ລະປີຜ່ານມາກໍປະມານເກືອບ 500 ເຮັກຕາ ເຊິ່ງກໍຄຸນນະພາບກໍຍັງດີຢູ່ ເຈົ້າ ເນາະ ເຈົ້າ. ກໍຖືວ່າເປັນວຽກງານທີ່ທາງດ້ານພະແນກກະສິກຳ ແລະ ປ່າໄມ້ຂອງທາງຊຽງຂວາງເພິ່ນກໍໄດ້ສົ່ງເສີມເນາະ ກ່ຽວກັບການຜະລິດກະສິກຳໃຫ້ກັບພໍ່ແມ່ປະຊາຊົນ ແລະ ພວກເຮົາຈະພັກກັນຈັກບຶດໜຶ່ງ ແລ້ວມາຕິດຕາມໄລຍະທີສອງຂອງພວກເຮົາ. ເຊີນທ່ອງທ່ຽວມໍລະດົກໂລກ ມໍລະດົກລາວ ຫຼວງພະບາງ ເມືອງງາມອາຮາມຮຸ່ງ ເມືອງນຸ່ງຜ້າໄໝ ຂວັນໃຈນັກທ່ອງທ່ຽວ ເມືອງກ້ຽວຄຳຫວານ ຕຳນານຂັບທຸ່ມ ເອາະຫຼາມໄຊສະຂານ ງານຊ່ວງເຮືອເດືອນເກົ້າ ວັດເກົ່າແກ່ມາກມີ ຕາດກວາງຊີ ແລະ ຖ້ຳຕິ່ງ ເປັນມິ່ງມໍລະດົກໂລກ. ເອກະລັກວັດພູ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳຂອງໂຕນຄອນ ສີພັນດອນລືນາມ. ເມື່ອເວົ້າເຖິງແຄນ, ບໍ່ມີຄົນລາວຜູ້ໃດທີ່ບໍ່ຮູ້ຈັກ. ແຄນແມ່ນມີຄວາມຜູກພັນກັບສາຍເລືອດລາວ, ກາຍເປັນດົນຕີປະຈຳຊາດ, ມີເອກະລັກສະເພາະແຕ່ເຫິງນານ ແລະ ເຊື່ອມຊຶມເຂົ້າໃນຊີວິດວັດທະນະທຳຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ. ເຊີນທ່ຽວຊຽງຂວາງ, ດິນແດນພູພຽງອັນກວ້າງໄກ, ອາກາດເຢັນສົດໃສ, ທົ່ງໄຫຫີນລືນາມ, ສາວງາມແດນເມືອງຄວນ, ເຂົ້າໄກ່ນ້ອຍຫອມຫວນ, ມວນຊົນປຸ້ມລຸມສາມັກຄີ. ຫັດຖະກຳຕ່ຳຫູກພື້ນເມືອງ ຈາກພູມປັນຍາການຕ່ຳຫູກລາຍນາກຂອງຊຸມຊົນເຊື້ອຊາດລາວ ກາຍເປັນມໍລະດົກທ້ອງຖິ່ນ, ມໍລະດົກແຫ່ງຊາດ ແລະ ມໍລະດົກນາມະທຳຂອງໂລກ. ເຊີນທ່ອງທ່ຽວມໍລະດົກໂລກ, ມໍລະດົກລາວ. ກັບມາສູ່ໄລຍະທີສອງຂອງພວກເຮົາ, ຊຶ່ງມື້ກີ້ນີ້ພວກເຮົາໄດ້ເວົ້າໄປແລ້ວເນາະ ກ່ຽວກັບສະພາບຈຸດພິເສດ ແລະກະແຜນການສົ່ງເສີມຂອງທາງພະແນກກະສິກຳປ່າໄມ້ແຂວງຊຽງຂວາງ. ແລະ ມື້ນີ້ເວົ້າເຖິງແຜນການໃນຕໍ່ໜ້າຂອງທາງພະແນກກະສິກຳປ່າໄມ້ແຂວງຊຽງຂວາງນີ້ ເຮົາມີແຜນການແນວໃດ? ສຳລັບໃນຕໍ່ໜ້ານີ້ກະຖືວ່າ ພື້ນຖານພວກເຮົາກະເນັ້ນໃສ່ຕາມສີ່ແຜນງານຂອງກະຊວງກະສິກຳປ່າໄມ້ຫັ້ນ, ໂດຍສະເພາະລະແມ່ນເວົ້າເລື່ອງການຜະລິດສະບຽງອາຫານນີ້ ແມ່ນເນັ້ນໃສ່ພືດສັດຈຳນວນ 17 ຊະນິດທີ່ເຮົາບໍລິໂພກປະຈຳວັນ. ນອກຈາກນັ້ນກະໂຕທີ່ເຮົາມີເປັນທ່າແຮງນີ້ ເຂົ້າໄກ່ນ້ອຍເນາະ, ເຂົ້າໄກ່ນ້ອຍນີ້ຕ້ອງໄດ້ເອີ້ນວ່າຈະໄດ້ລັອກດິນມ້ຽນ ເຈົ້າ ລັອກພື້ນທີ່ມ້ຽນ 2,500 ເຮັກຕາ ເພື່ອຮັກສາແນວພັນໂຕນີ້ໄວ້. ເຈົ້າ ນອກນັ້ນເຮົາກະສຸມໃສ່ໂຕພືດທີ່ເປັນທ່າແຮງຂອງແຂວງນີ້ເປັນມູນເຊື້ອ ເຈົ້າ ເນາະ, ຈະເປັນຜັກທຽມ ຈະເປັນພືດຜັກເຂດໜາວເນາະ, ພືດຜັກເຂດໜາວ ຜັກອິນຊີນີ້ເຮົາສຸມໃສ່ ຈະເປັນໝາກເຜັດ ໝາກຖົ່ວ ກະຫຼ່ຳປີບໍ ໝາກນັດ ແລະ ພ້ອມກັນພວກເຮົາຈະສຸມໃສ່ແມ່ນໄມ້ໃຫ້ໝາກ. ເຈົ້າ ຊຸດນີ້ແມ່ນໄມ້ໃຫ້ໝາກນີ້ເຫັນວ່າ ຖ້າໄປເບິ່ງແລ້ວເນາະ ໄມ້ໃຫ້ໝາກທ່າແຮງຂອງແຂວງຊຽງຂວາງນີ້ ໝາກຈອງ ໝາກຄາຍ ໝາກມັນນີ້ມັນມີແລ້ວ, ແຕ່ພວກເຮົາກຳລັງສຶກສາເບິ່ງເປັນພວກໝາກອະງຸ່ນເນາະ ສະຕໍເບີຣີ ໝາກແອັບເປິ້ນ ເຈົ້າ ແລະ ດອກໄມ້ເມືອງໜາວນີ້ ຖ້າວ່າໂຕນີ້ເຮົາຜະລິດໄດ້ນີ້ ເຮົາກໍສາມາດອາດຈະແກ້ໄຂ, ແຕ່ວ່າມັນຕ້ອງໄດ້ລົງທຶນພໍສົມຄວນ. ເຈົ້າ ປັດຈຸບັນນີ້ກຳລັງເອົາມາທົດລອງຫຼາຍແນວພັນຢູ່ ສຳລັບໄມ້ໃຫ້ໝາກ. ເຈົ້າ ທາງທ່ານມີຫຍັງຝາກເຖິງບັນດາພໍ່ແມ່ພີ່ນ້ອງ ໂດຍສະເພາະແມ່ນຊາວກະສິກອນຜູ້ປູກຜູ້ລ້ຽງຂອງແຂວງຊຽງຂວາງນະ? ເຈົ້າ ພື້ນຖານຂ້າພະເຈົ້າກໍຂໍສະແດງຄວາມຂອບໃຈນະເນາະ, ຕາງໜ້າທາງຂະແໜງກະສິກຳປ່າໄມ້ກໍຂໍສະແດງຄວາມຂອບໃຈຊາວກະສິກອນຂອງແຂວງຊຽງຂວາງນີ້ ທີ່ວ່າໄດ້ເປັນສ່ວນໜຶ່ງນະເນາະ ທີ່ໄດ້ນຳເອົາບັນດາເນື້ອໃນຈິດໃຈແຜນພັດທະນາຂອງຂະແໜງກະສິກຳຂອງພວກເຮົານີ້ລົງໄປຈັດຕັ້ງປະຕິບັດເນາະ ຢູ່ໃນໃຫ້ ຫ້ມັນເກີດໝາກເກີດຜົນ. ແລະ ປັດຈຸບັນນີ້ເອີ້ນວ່າຢູ່ຫຼາຍເມືອງ ຢູ່ຫຼາຍບ້ານຫັ້ນ ເລີ່ມເປັນຕົວແບບເນາະ ເປັນຕົວແບບ ແລະ ແກ່ສ້າງລາຍຮັບ. ນອກຈາກເຮົາຈະປູກເພື່ອກິນແລ້ວຫັ້ນ ກໍຖືວ່າເປັນຂອງຕ້ອນຂອງຝາກແລ້ວ ກໍຍັງສາມາດສົ່ງໄປຕະຫຼາດໃກ້ຄຽງ. ແລະ ໂອກາດນີ້ຫັ້ນ ຂ້າພະເຈົ້າກໍຂໍຮຽກຮ້ອງໃຫ້ຊາວກະສິກອນຢູ່ໃນທົ່ວແຂວງເນາະ ທັງຜູ້ທີ່ໄດ້ຮັບຟັງແດ່ ແລະ ຜູ້ທີ່ບອກຕໍ່ແດ່ ເຈົ້າ ເນາະ ກໍຂໍໃຫ້ມີຄວາມໝັ້ນໃຈວ່າວຽກງານກະສິກຳ ແລະ ຜົນຜະລິດກະສິກຳຂອງພວກເຮົານີ້ນະ ແມ່ນທັງແຂວງໃກ້ຄຽງ ປະເທດໃກ້ຄຽງ ແລະ ທາງນອກຫັ້ນ ມີຄວາມສົນໃຈ ແລະ ມີຄວາມຕ້ອງການຫຼາຍເນາະ. ຂໍໃຫ້ພວກເຮົາຫັ້ນເນາະ ຜະລິດເປັນກຸ່ມ ຜະລິດໃຫ້ມັນຫຼາຍເນາະ. ມີຜົນຜະລິດແລ້ວ ຖ້າວ່າມີຄວາມຫຍຸ້ງຍາກຕ່າງໆ ຂໍໃຫ້ແຈ້ງຂະແໜງວິຊາການພວກເຮົາຢູ່ຂັ້ນເມືອງຫັ້ນເນາະ ເພື່ອໃຫ້ຊ່ວຍ ແລະ ພ້ອມກັນນັ້ນກໍຂໍໃຫ້ທາງບັນດາທ່ານຫັ້ນເນາະ ຊ່ວຍຕິດຕາມເນາະ ທັງສື່ສັງຄົມອອນລາຍ ສື່ມີເດຍຕ່າງໆເນາະ ກ່ຽວກັບການພັດທະນາດ້ານກະສິກຳນີ້ ກໍຄິດວ່າໂຕນີ້ຫັ້ນມີຄວາມສະດວກຫຼາຍດ້ານເນາະ ສັນຍານໂທລະພາບ ອິນເຕີເນັດຕ່າງໆນີ້ເນາະ ທາງໂທລະສັບມັນກໍທັນສະໄໝ ແລະ ກໍທ່ານກໍສາມາດສຶກສາໄດ້ ຂໍແຕ່ວ່າພິມພາສາລາວວ່າກ່ຽວກັບດ້ານກະສິກຳ ປູກຝັງລ້ຽງສັດ ການຕະຫຼາດຕ່າງໆ ກໍເຫັນວ່າສາມາດເຂົ້າຫາຂໍ້ມູນຕ່າງໆນີ້ໄດ້ງ່າຍເນາະ. ທາງນັ້ນຂະແໜງກະສິກຳພວກເຮົານີ້ກໍພ້ອມກັນຈະຕິດຕາມຊຸກຍູ້ເນາະ ໃຫ້ແກ່ບັນດາທ່ານຈັດຕັ້ງເປັນກຸ່ມເປັນສະຫະກອນໃຫ້ມີຄວາມເຂັ້ມແຂງ. ກໍຫວັງວ່າໂອກາດຕໍ່ໄປຫັ້ນເນາະ ຖ້າວ່າບັນດາທ່ານໄດ້ເຂົ້າມາທາງຂະແໜງກະສິກຳປ່າໄມ້ ຂັ້ນແຂວງກໍດີ ຂັ້ນເມືອງກໍດີ ກໍສາມາດໃຫ້ຄຳປຶກສາຫາລືກັບພວກທ່ານໄດ້ເນາະ. ກໍຂໍໃຫ້ພວກທ່ານມີຄວາມໝັ້ນໃຈ ເຈົ້າ. ເຈົ້າ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຄຳໃຫ້ສຳພາດຂອງທາງທ່ານ ສົມສະໝອນ ພາລິຈັນ ເຊິ່ງເປັນຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຊຽງຂວາງ. ເພິ່ນກໍເວົ້າແລ້ວຈຸດພິເສດຂອງແຂວງຊຽງຂວາງມັນເປັນແນວໃດເນາະ ແລະ ພ້ອມນັ້ນວຽກງານການສົ່ງເສີມ ວຽກງານການຕະຫຼາດ ກໍແມ່ນທາງພະແນກກະສິກຳປ່າໄມ້ແຂວງຊຽງຂວາງນີ້ກໍແມ່ນເອົາໃຈໃສ່ ຄືເວົ້າແຫຼະ ຊຽງຂວາງເນາະ ເປັນເຂດເມືອງໜາວ ເຂົ້າຂາວສາວງາມ ພ້ອມນັ້ນກໍມີເອກະລັກຄືເຂົ້າໄກ່ນ້ອຍ ແຕ່ເພິ່ນກໍຍັງຈະຂະຫຍາຍໃນການປູກການລ້ຽງ ໂດຍສະເພາະແມ່ນພືດລະດູໜາວເນາະ ທີ່ເໝາະກ່ຽວກັບອາກາດຂອງແຂວງຊຽງຂວາງເອງເນາະ. ແລະ ໃນໂອກາດນີ້ ຂ້າພະເຈົ້າຕາງໜ້າໃຫ້ໜ່ວຍງານລາຍການເພີ່ມພູນຄູນສ້າງ ກໍຕ້ອງຂໍຂອບໃຈນຳທ່ານ ສົມສະໝອນ ພາລິຈັນ ຊຶ່ງເປັນຫົວໜ້າພະແນກກະສິກຳ ແລະ ປ່າໄມ້ເນາະ ທີ່ມາເວົ້າລາຍລະອຽດໃຫ້ກັບທາງພວກເຮົາ ແລະ ຜູ້ຊົມຢູ່ທາງບ້ານໄດ້ຮັບຮູ້ເນາະ ແລະ ອວຍພອນໃຫ້ທ່ານນັ້ນຈົ່ງມີສຸຂະພາບພະລານາໄມເຂັ້ມແຂງເນາະ ນຳພາ ຊີ້ນຳ ນຳພາທາງດ້ານວຽກງານການປູກການລ້ຽງຂອງພໍ່ແມ່ພີ່ນ້ອງຊາວກະສິກອນແຂວງຊຽງຂວາງ ໃຫ້ຈະເລີນຮຸ່ງເຮືອງຕໍ່ໄປເນາະ. ຂໍຂອບໃຈ. ຂອບໃຈຫຼາຍໆ ເຈົ້າ. ທ່ານຜູ້ຊົມ, ມາຮອດນີ້ທາງລາຍການເພີ່ມພູນຄູນສ້າງຂອງພວກເຮົາກໍໝົດເວລາລົງພຽງເທົ່ານີ້. ຂ້າພະເຈົ້າພ້ອມດ້ວຍແຂກຮັບເຊີນ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ສະບາຍດີ.